ເອື້ອຍນ້ອງຂ້ອຍເພິ່ນເວົ້າແນວນີ້ ຄັນເຫັນມາບາດໜ້ານັ້ນ ເຂົາຈັບໄດ້ລະບໍ່? ຂ້ອຍກໍບໍ່ຈັກແນວຊິເວົ້າແລ້ວ ຂ້ອຍບໍ່ຈັກລາວ. ໂດຍ ກໍຄືແບບທາງໝູ່ເຈົ້າ ຫຼືວ່າອ້າຍນ້ອງໝູ່ເຈົ້ານີ້ ຖືວ່າບໍ່ຢາກໃຫ້ລາວມາແລ້ວເນາະ ບໍ່ຢາກໃຫ້ລາວມາຫຍຸ້ງກ່ຽວເນາະ ເວົ້າງ່າຍໆກັນເນາະ. ບາດນີ້ຄັນວ່າເປັນຫຍັງມາ ບາດນີ້ ຄັນວ່າຂຶ້ນມາເຮັດວຽກຊ່ອຍລູກຊ່ອຍເຕົ້າຫັ້ນນະ. ໂດຍ ກໍຢາກແບບແຈ້ງຈັບແຈ້ງຜູກໄວ້ແບບນີ້ຫັ້ນນະ. ໂດຍ ຄືແບບ ຄືຄວາມຄິດຂອງເຮົານີ້ ລາວນະ ລາວວ່າເຈົ້າມານອນຂ້າມມື້ຂ້າມວັນຂ້າມນັ້ນນີ້ ມາກິນມາຢູ່ມາເຊົາມາຫຍັງນີ້ໃນເຮືອນນີ້ ມັນແມ່ນແທ້ບໍ່? ມາກະ ຂ້ອຍຊິເວົ້າບອກເຈົ້າຕົງໆໂລດນະ. ໂດຍ ມື້ຝົນຕົກ 200,000. ໂດຍ ແລ້ວເພິ່ນ ບາດນີ້ເປັນໄຂ້ແລ້ວບາດນີ້. ໂດຍ ແລ້ວສາຍຟ້າວ່າເຈົ້າບໍ່ເມືອກໍໄດ້ ພໍ່ເອີຍ ຝົນຕົກ ເຈົ້າກໍຍັງເປັນໄຂ້ຢູ່. ໂດຍ ມື້ອື່ນເຮົາຊິພາເຈົ້າໄປແປງລົດວ່າ. ເຮົາບໍ່ເມືອກໍບໍ່ເມືອຊັ້ນແຫຼະ ຂຶ້ນໜ້ານະ. ເປັນຮອດກໍອົດເອົາເດີ ດົນໆຂ້ອຍຈັ່ງຂຶ້ນມາຫາເຈົ້າເທື່ອໜຶ່ງບັດນີ້ນະ. ບໍ່ໄດ້ຂຶ້ນມາດຸຄືເກົ່າເດ້ຕິ? ບໍ່ໄດ້ຂຶ້ນມາດຸເດ້ບັດນີ້. ຂຶ້ນມາລົມກັບນ້າບ່າວມາ. ໃນໃຈເຈົ້າຢາກໃຫ້ພໍ່ມາຢູ່ນຳຢູ່ບໍ່ຫະ? ໂດຍ. ເປັນຫຍັງຈຶ່ງຢາກໃຫ້ມາຢູ່? ເປັນຫຍັງຈຶ່ງຢາກໃຫ້ພໍ່ມາຢູ່ນຳ? ຢາກໃຫ້ລາວມາຢູ່ນຳ. ພໍມີໝູ່ບໍ່? ໂດຍ. ພໍມີໝູ່ປາກໝູ່ເວົ້າບໍ່? ມັນມ່ວນ. ມັນມ່ວນ. ເອື້ອຍນ້ອງ ລຸກຢູ່ບໍ່? ເຂົາເປັນພໍ່ບ້ານນະ ເຂົາບອກວ່າຄົນມັນຈົບກັນແລ້ວ ເຂົາວ່າບໍ່ໃຫ້ມານັ່ງມານອນຢູ່ໃນບ້ານນະ ມັນບໍ່ດີ. ເຂົາວ່າ ໂອ້ຍ ທຳໄມເລີກກັນແລ້ວກໍຍັງມານອນຢູ່ທຸກວັນທຸກວັນ. ເຂົາບອກມາຫາກໍມາຫາເກີນ ແບບວ່າມານອນຕະຫຼອດ. ແຕ່ມາໄດ້ ແຕ່ແບບວ່າເອົາກັບຂອກກັບເຂົ້າຫຍັງ ແບບວ່າຄັນຢາກເອົາເງິນໃຫ້ລູກກໍເອົາໃຫ້ ແລ້ວກໍມາ ແລ້ວກໍແບບວ່າບໍ່ໃຫ້ມານອນມາຫຍັງ ແບບວ່າມາແລ້ວກໍກັບແບບນີ້ນະ. ຄັນເຮົາຍັງບໍ່ປະບໍ່ຢາກ ບໍ່ຢາກໃຫ້ມາ ມັນຖືກລະ. ບາດນີ້ຂ້ອຍກໍປະຮ້າງສ້າງໜີ້ ແລ້ວມີລູກມີຜົວໃໝ່ແລ້ວ ບາດນີ້ຜົວຂ້ອຍລາວກໍທະເລາະກັບຂ້ອຍແລ້ວເນາະ ເຫັນແບບວ່າຖ່າຍຄລິບຖ່າຍຫຍັງກໍເຫັນເພິ່ນນະ ເຂົາກໍພ້ອມທັງພີ່ຜູ້ນີ້ແຫຼະ ຜູ້ນ້ອງເຂີຍເຂົາຜູ້ໃໝ່ນີ້ແຫຼະ ເຂົາກໍບໍ່ພ້ອມແຫຼະຜູ້ເກົ່າ. ໂດຍ. ເຂົາກໍເວົ້າແລ້ວ ເຂົາກໍຖືກຄວາມມັນແລ້ວ ເຂົາວ່າມັນເວົ້າກໍ ໄປເດ້. ເວົ້າງ່າຍ ມາດູແລຊຳຊາເຈົ້າມາແຕ່ພຸ້ນຫັ້ນນະ ຕອນນີ້ເຈົ້າຍັງບໍ່ໄດ້ກັບມາບ້ານມາຊ່ອງເດ້. ເພິ່ນວ່າເພິ່ນຢາກມາເບິ່ງແຍງລູກເຕົ້າແຫຼະ ກ່ອນມັນຊິໃຫຍ່ຫັ້ນນະ ເພິ່ນວ່າປະມານນີ້. ຢາກມາເບິ່ງມາແຍງລູກເຕົ້າ ເພິ່ນວ່າ ຢາກມາເຮັດແລງເຮັດງາຍສູ່ລູກສູ່ເຕົ້າກິນ ໃຫ້ມັນມີ ໃຫ້ມັນອົບອຸ່ນຄືລູກເຕົ້າຜູ້ອື່ນຫັ້ນນະ ເພິ່ນເວົ້າປະມານນີ້ແມ່. ຄືນ້ອງສາຍຟ້ານີ້ກໍອາຍຸກໍຍັງນ້ອຍ ບຸນທະວີກໍບໍ່ຄ່ອຍຢູ່ເຮືອນຫັ້ນນະ ແລ້ວເພິ່ນມາເພິ່ນກໍອີ່ຕົນສາຍຟ້າ ເພິ່ນກໍຢາກມາເຮັດແລງເຮັດງາຍໃຫ້ລູກເຕົ້າແຫຼະ ກິນເດ້. ຄືແບບສາຍຟ້າກໍຕິດພໍ່ແດ່ ຢາກຢູ່ນຳພໍ່ຫັ້ນນະ. ກະທັງແມ່ ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກໍເຫັນໜ້າບ່າວນິວເດີພີ່ນ້ອງເດີເນາະ. ມາພົບມາພໍ້ກັນຢູ່ພີ້ແຫຼະພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນ້ອງຊາຍພີ່ນ້ອງເອີຍເນາະ ນ້ອງສາຍຟ້າພີ່ນ້ອງເອີຍ. ມາຢ້ຽມມາຢາມເບິ່ງເພິ່ນກ່ອນເນາະພີ່ນ້ອງເນາະ ແລ້ວກໍຊິມາຖາມຈາກປາກນ້ອງສາຍຟ້າເນາະ ວ່າເລື່ອງລາວມັນເປັນແນວໃດ ເກີດແນວໃດຂຶ້ນ ໄປມາແນວໃດ ຄືໃຫ້ມັນເກີດເລື່ອງແບບນີ້ຂຶ້ນມາເນາະພີ່ນ້ອງເນາະ. ກໍດຽວຊິມາຖາມຈາກປາກນ້ອງສາຍຟ້າ ແລ້ວກໍຊິໂທຫາແມ່ເພິ່ນລອງເບິ່ງເນາະພີ່ນ້ອງເນາະ ວ່າແມ່ເພິ່ນຊິວ່າແນວໃດເນາະພີ່ນ້ອງເນາະ. ມື້ນີ້ກໍເດີນທາງມາກັບບ່າວເມກ ກໍມາພໍ້ກັບທາງບ່າວບີກັບບ່າວຍາວນຳແດ່ພີ່ນ້ອງເອີຍເນາະ. ນີ້ເດ້ ບ່າວເມກພີ່ນ້ອງ ໂດຍ ພາກັນມານັ່ງຢູ່ຮົ່ມຄໍບໍ ຮົ່ມຫຍັງອັນນີ້ ກົກຫຍັງ? ຈັ່ງຫວະ ກົກຫວາ ກະກົກຄືກັນ. ພາມານັ່ງລໍຖ້າທາງບ່າວຍາວກັບບ່າວບີເຂົ້າໄປຢ້ຽມຢາມເນາະພີ່ນ້ອງເນາະ. ກໍນີ້ແຫຼະພີ່ນ້ອງເອີຍເນາະ ເຮົາຊິເຂົ້າມາຖາມຂ່າວຖາມຄາວເນາະພີ່ນ້ອງເນາະ. ຄັນຊິບໍ່ເຂົ້າມາເລີຍກໍເປັນໄປບໍ່ໄດ້ ເພາະວ່າເຂດນ້ອງສາຍຟ້ານີ້ເປັນເຂດທີ່ບ່າວນິວເຄີຍຮັບຜິດຊອບເນາະພີ່ນ້ອງເນາະ ເຄີຍຮັບການຊ່ວຍເຫຼືອຈາກຜູ້ໃຫຍ່ທາງບ່າວນິວນຳແດ່ເນາະພີ່ນ້ອງເນາະ. ເລື່ອງເຮືອນເລື່ອງຊານຫຍັງກໍຫຼາຍຢູ່ພີ່ນ້ອງເອີຍ. ແລ້ວກໍເປັນນ້ອງຊາຍອີກຜູ້ໜຶ່ງຫັ້ນແຫຼະ ພີ່ນ້ອງເອີຍເນາະ ນ້ອງຊາຍທີ່ວ່າຮັກແພງເນາະ ພີ່ນ້ອງເນາະ ກໍເລີຍວ່າຊິເຂົ້າມາຖາມຂ່າວຖາມໄຖ່ເນາະ ພີ່ນ້ອງເນາະ ເພີ່ມເຕີມອີກ ວ່າມັນເປັນເລື່ອງລາວແນວໃດເນາະ ພີ່ນ້ອງເນາະ ພໍ່ນ້ອງສາຍຟ້າໄດ້ມານອນແທ້ບໍ່ ຫຼືວ່າເປັນແນວໃດ ຖ້າວ່າລາວມານອນກະຕາມຄວາມຄິດບ່າວນິວ ຄືບ່າວນິວເວົ້າມື້ວານນີ້ແຫຼະ ພີ່ນ້ອງເອີຍເນາະ ມັນກະບໍ່ຜິດຫຍັງດອກ ພີ່ນ້ອງເອີຍເນາະ ເພາະວ່າພໍ່ມາດູແລລູກເດ້ ໃນຊ່ວງທີ່ແມ່ບໍ່ຢູ່ນະ ພີ່ນ້ອງເອີຍເນາະ ແມ່ກະຄືຮູ້ແຫຼະ ໄປເອົາຜົວໃໝ່ຢູ່ຝັ່ງໄທລາວກະໄດ້ເນາະ ກະເລີຍໄປຢູ່ຝັ່ງໄທລາວກະໄດ້ ກະຄືບ່າວນິວວ່າແຫຼະ ພີ່ນ້ອງເອີຍເນາະ ມັນກະມີຜົນດີຕໍ່ນ້ອງສາຍຟ້າແຫຼະ ພໍ່ມາຢູ່ນຳເດ້ ມາເບິ່ງແຍງເນາະ ພີ່ນ້ອງເນາະ ກະແນມວ່າລາວມາແບບບໍ່ດີບໍ່ຮ້າຍກະບໍ່ສະໜັບສະໜູນປານໃດ ແບບວ່າມາສ້າງຄວາມວຸ່ນວາຍຫັ້ນນະ ພີ່ນ້ອງເອີຍເນາະ ກະຊິວ່າໄປອີກຢ່າງໜຶ່ງຢູ່ເນາະ ພີ່ນ້ອງເນາະ. ແຕ່ວ່ານີ້ລາວມາກະເບິ່ງແຍງລູກລາວເອງຫັ້ນແຫຼະ ພີ່ນ້ອງເອີຍເນາະ ພໍ່ມາຫາລູກເດ້ ກະມີແຕ່ເຂົ້າໄປເບິ່ງກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ ດຽວບ່າວນິວຊິໂທຢ້ຽມຢາມທາງແມ່ເພິ່ນເນາະ ພີ່ນ້ອງເນາະ ເປັນຢູ່ຈັ່ງໃດທາງນັ້ນກະໄດ້ ແລ້ວກະຊິຖາມເລັກໆນ້ອຍໆເນາະ ພີ່ນ້ອງເນາະ ກະບໍ່ຢາກເວົ້າຫຼາຍ ຢ້ານມັນຜິດມັນແມ່ນເນາະ ພີ່ນ້ອງເນາະ. ເມື່ອຍພີ່ນ້ອງເອີຍເນາະ ກໍມັນນີ້ ທາງແມ່ເພິ່ນວ່າແຈ້ງນາຍບ້ານຈັບວ່າຊັ້ນເນາະ ສັ່ງຈັບພໍ່ນ້ອງສາຍຟ້າວ່າຊັ້ນ ຖ້າວ່າຍັງມາວຸ່ນມາວາຍຢູ່ເນາະ ພີ່ນ້ອງເນາະ ກະຕິດຕາມເບິ່ງອີກເທື່ອໜຶ່ງເນາະ ພີ່ນ້ອງເນາະ ດຽວບ່າວນິວຊິເຂົ້າພານ້ອງສາຍຟ້າເຂົ້າໄປຫາພໍ່ ເພາະວ່າພໍ່ລາວກະໄດ້ຍິນແບບນີ້ລາວກະບໍ່ຢາກມາແຫຼະເນາະ ພີ່ນ້ອງເນາະ ໄດ້ເວົ້າແລ້ວເດ້ເນາະ. ໂດຍ ລາວກະຄືຊິບໍ່ຢາກມາແຫຼະ. ຄືວ່າເຫັນໃນຄລິບບ່າວຍາວກະໄຫ້ຮ້ອງທ້ອງແຕກວ່າຊັ້ນ ອີ່ຕົນລູກວ່າຊັ້ນເນາະ ບໍ່ມາຫາລູກບໍ່ໄດ້ລະ ຄັນມາກະມາໄດ້ຢູ່ ແຕ່ວ່າມັນກະມາງອງແງງກັນ ມັນເລີຍບໍ່ມ່ວນຫັ້ນນະ ຢ້ານ ເລືອກຊິບໍ່ມາດີກວ່າລາວກະເນາະ ຢ້ານແບບນີ້. ໂດຍ ກະເລີຍວ່າໄຫ້ຮ້ອງທ້ອງແຕກ ພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ກະຕິດຕາມເບິ່ງຕິດຕາມຊົມໄປນຳກັນເນາະ ພີ່ນ້ອງເນາະ ເລື່ອງລາວມັນຊິເປັນແນວໃດ ພີ່ນ້ອງເນາະ. ໄປ ຈັ່ງວ່າກັນເນາະ ພີ່ນ້ອງເນາະ ດຽວລໍທາງບ່າວບີກັບບ່າວຍາວເພິ່ນແລ້ວເນາະ ພີ່ນ້ອງເນາະ ແລ້ວກະຈັ່ງວ່າກັນອີກເທື່ອໜຶ່ງເດີ ພີ່ນ້ອງເດີ. ໄປ. ໂອ້ ສະບາຍດີເດີ. ໂອ້ ມາຫາລູກຊາຍ. ໂດຍ. ໂອ້ ມາແຕ່ໃສ ມາແຕ່ໃສ? ລົງເຄື່ອງໃຫ້ຫວຽດ. ໂອ້ ມາແຕ່ລົງເຄື່ອງໃຫ້ຫວຽດ. ໂດຍ. ພໍ່ຫົງ ພໍ່ຫົງ ພີ່ນ້ອງເອີຍເນາະ. ລົດບ່າວບີຊື້ໃຫ້ເດ້ເນາະນີ້. ໂດຍ. ຍັງງາມຢູ່ເນາະ. ຄັນບຸນທະວີບໍ່ເຮັດແຮງຊິຍັງບໍ່ເລະສ່ຳນີ້. ໂອ້ ບຸນທະວີບໍ່ໄປ? ເອີ ເພິ່ນຄືເອົາໄປ? ອ້າວ ເພິ່ນຢືມວ່າໄປສົ່ງໝູ່ວ່າ. ເພິ່ນຢືມເຈົ້າໄປສົ່ງໝູ່. ເອີ. ເລີຍຫັກເລີຍນີ້ກະ. ເອີ. ກະຕ່າກະບໍ່ມີແນວຍຶດຕິ. ມັນບໍ່ແມ່ນກະຕ່າລຸ້ນມັນອັນນີ້. ເອີ. ອັນນີ້ເພິ່ນເຮັດມັນໂຊມແຮງເລີຍ. ເພິ່ນຢືມໄປຈັກມື້? ໂອ້ ເຫິງເຕີບໄດ໋ 10 ປາຍວັນພຸ້ນຈະໄດ້ມາເອົາ. ປ້າຍເພິ່ນຂີ່ຫັ້ນໄດ໋. ເອີ. 10 ປາຍມື້. ເອີ. ປ້າ ເລິກນີ້ ອັນສະເຕີກໍຈົນເບິດ ໄປແປງໃໝ່ກີ້ນີ້. ປ້າໃຫ້ລູກຂີ່ຫັ້ນ. ໂອ້ ໜັກ. ຍັງລົດຖີບທັນໄດ້ໃສ່ໂສ້ໃຫ້ສາຍຟ້າ. ໂດຍ ຊິມາໃສ່ໂສ້ໃຫ້ສາຍຟ້າ ມື້ອື່ນວ່າ. ມື້ອື່ນ. ເອີ. ໂດຍ ໂດຍ ມາພີ້ ມາພີ້ ນັ່ງແຖວນີ້ ເຮົາຊິລົມນຳ. ຕອນແລງນັ້ນແຫຼະ ວ່າຊິເອົາເຂົ້າຂຶ້ນລົດອີກນີ້. ໝົດ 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 ພໍ. ເອີ ມົດແດງໄຟ ມົດແດງສົ້ມເນາະ. ມົດສົ້ມ ມົດສົ້ມ ມາພີ້ ມາພີ້ ກັດຈ້ະ ມານັ່ງພີ້ກໍໄດ້. ນີ້ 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 ບ່ອນບໍ່ມີມົດນີ້. ເອົາ ນ້ອງບີທັນໄດ້ກັບເນາະ. ຍັງ. ເຈົ້າຮູ້ຂ່າວຮູ້ຄາວແລ້ວບໍ່? ຮູ້ແລ້ວ. ເຫັນໃນໂທລະສັບຂ້ອຍ. ບໍ່? ແຕ່ອີ່ຕົນເນາະ ເມື່ອຍນຳເດ້ພີ່ນ້ອງເອີຍ. ຄືອັນນີ້ພໍ່ນ້ອງສາຍຟ້າເດີພີ່ນ້ອງເດີ. ກະເຮົາວ່າຊິເຂົ້າໄປຢ້ຽມເຈົ້າຢູ່ເຮືອນຢູ່ ຊິເຂົ້າໄປຢ້ຽມຢາມເຈົ້າຢູ່ເຮືອນຢູ່ຊານຢູ່ເນາະ. ກະ າມຸມກ້ອງກ່ອນ. ແຈ້ງຢູ່ບໍ່? ໂດຍ ໄດ້ແລ້ວ. ກະເຮົາຊິຖາມເຈົ້າແບບຕົງໆ ເຂົ້າເລື່ອງເລີຍຊະເນາະ. ໂດຍ ກະຖາມເລີຍ. ຊິໄປແບບໃດພີ່ນ້ອງເອີຍ ຈັກຊິຖາມແນວໃດ? ຮູ້ສຶກແນວໃດທີ່ວ່າອະດີດເມຍເກົ່າເວົ້າແນວນັ້ນຫັ້ນນະ? ບໍ່ຈັກນຳເພິ່ນແຫຼະ ຈັກເພິ່ນຊິເວົ້າແບບໝາຍຄວາມແບບໃດນະ. ຄັນວ່າຂຶ້ນມາເຮັດວຽກຊ່ອຍລູກຊ່ອຍເຕົ້າຫັ້ນນະ. ໂດຍ ກໍຢາກແບບແຈ້ງຈັບແຈ້ງຜູກໄວ້ແບບນີ້ຫັ້ນນະ. ໂດຍ ຄືແບບ ຄືຄວາມຄິດຂອງເຮົານີ້ ລາວນະ ລາວວ່າເຈົ້າມານອນຂ້າມມື້ຂ້າມວັນຂ້າມນັ້ນນີ້ ມາກິນມາຢູ່ມາເຊົາມາຫຍັງນີ້ໃນເຮືອນນີ້ ມັນແມ່ນແທ້ບໍ່? ມາກໍ ຂ້ອຍຊິເວົ້າບອກເຈົ້າຕົງໆໂລດນະ. ໂດຍ ມື້ຝົນຕົກຫະ. ໂດຍ ແລ້ວເພິ່ນເອົາເງິນມາໃຫ້ຂ້ອຍແປງລົດໃຫ້ເງິນ 400,000. ໂດຍ ແລ້ວຝົນຕົກລິນ ບາດນີ້ຂ້ອຍກໍເປັນໄຂ້ແດ່. ໂດຍ ຫາເງິນອັນນັ້ນໄປແປງໂທລະສັບໃຫ້ນ້ອງສາຍຟ້າ ອ້າຍເພິ່ນນະ ເອົາເງິນສາຍຟ້າໄປ ເງິນ 450,000. ໂດຍ ໃຫ້ໄປແປງໂທລະສັບ ແລ້ວບຸນທະວີເອົາໄປ 100,000 ຍັງເຫຼືອ 350,000. ໂດຍ ແລ້ວຂ້ອຍລະ ໝູ່ຂ້ອຍລະເອີ້ນຂ້ອຍໄປແບກເຂົ້າ ບ່ອນຂ້ອຍແບກແຕ່ເກົ່າຫັ້ນແຫຼະ. ໂດຍ ໄດ້ເງິນຄົນລະ 200,000 ບາດນີ້ເປັນໄຂ້ແລ້ວບາດນີ້. ໂດຍ ແລ້ວສາຍຟ້າວ່າ ເຈົ້າບໍ່ເມືອກໍໄດ້ພໍ່ເອີຍ ຝົນຕົກ ເຈົ້າກໍຍັງເປັນໄຂ້ຢູ່. ໂດຍ ມື້ອື່ນເຮົາຊິພາເຈົ້າໄປແປງລົດວ່າ. ເຮົາບໍ່ເມືອກໍບໍ່ເມືອຊັ້ນແຫຼະ. ໂດຍ ຄືແບບນີ້ເນາະ ທີ່ເຈົ້າໄດ້ນອນນະ ເນື່ອງຈາກວ່າມັນຝົນຟ້າ ມັນ ບໍ່ ຝົນຕົກລິນ ເນາະ ຝົນຕົກ ແລ້ວກະເຈົ້ານອນຈັກມື້ຊະ? ສອງຄືນ. ຫາແຕ່ສອງຄືນໜຶ່ງບໍ່? ຂ້ອຍກໍເມືອ. ເຈົ້າກໍເມືອ. ບໍ່ໄດ້ແມ່ນຄືແບບລາວເວົ້າ ນອນຂ້າມມື້ຂ້າມວັນ ແຕ່ວ່າມາຢູ່ມາກິນໃນນີ້ແມ່ນບໍ່? ມານອນສອງຄືນຂ້ອຍກໍກັບເມືອ. ໂດຍ ລູກວ່າບໍ່ເມືອກໍຢ່າ ໂອ້ຍ ສາຍຟ້າເອີຍ ມັນດົນແລ້ວ. ຢ້ານເຂົາເວົ້າໃຫ້ເຈົ້າ. ໂດຍ ຄືໝົດເຮົານະຫາ ຄວາມຄິດຂອງເຮົາເອງເນາະ ກໍຄືເຮົາ ເຈົ້າເນາະ ໄດ້ເລີກລາກັບເມຍໄປແລ້ວ ທີ່ວ່າ ຄືແມ່ນ້ອງສາຍຟ້າກໍບໍ່ໄດ້ຢູ່ເຮືອນຫຼັງນີ້ເນາະ ແລະກໍເຮືອນຫຼັງນີ້ເປັນຂອງໝົດເຮົາຊ່ວຍເຫຼືອຫັ້ນນະ ແລະນ້ອງສາຍຟ້ານີ້ບາງມື້ກໍຢູ່ຜູ້ດຽວ ບາງມື້ກໍອ້າຍມາຢູ່ນຳ. ຄືເຈົ້າມາຢູ່ມັນກໍເປັນຜົນດີໄດ໋ ເຈົ້າມາຢ້ຽມມາຢາມມາ ຄັນວ່າ ນອນເປັນໝູ່ລູກນີ້ນະ ຄັນວ່າເພິ່ນບໍ່ຫ້າມນະເຊີ ຫຍ້ານະໄຮ່ນາກໍຊິບໍ່ມີຈັກເຊັນ ຂ້ອຍວ່າ. ໂດຍ ອັນນີ້ຂ້ອຍຂຶ້ນມາຫຼົກ ມື້ນະກິນຊີ້ນດາດກັບນ້ອງບີ້. ໂດຍ ແລ້ວນ້ອງບີ້ເອົາເງິນໃຫ້ຂ້ອຍນະ 50 ຊິໃສ່ນ້ຳມັນນີ້ ເຂົາລະລັດບອກຂ້ອຍວ່າເຈົ້າບໍ່ຂຶ້ນມາກໍຢ່າບາດນີ້. ໃຜບອກ? ນາຍບ້ານ ບ້ານຫົວເມືອງ. ໂອ້ ເພິ່ນບອກແລ້ວ. ເພິ່ນແຈ້ງຮຽບຮ້ອຍບໍ່ແມ່ນ້ອງສາຍຟ້າ? ໂອ້ ແລ້ວເຂົາວ່າຄັນຊິຈັບມັນກໍຈັກຊິໄປຈັບແນວໃດ ວ່າມັນມາກໍມາເຮັດວຽກເຮັດການ ມັນບໍ່ໄດ້ມາອາລະວາດ ແມ່ນ ຂ້າລູກຕີເມຍວ່າ. ແມ່ນ ຄັນມັນມາອາລະວາດໃນເຮືອນໃນຊານນະ ຈັບໄດ້ເຂົາ. ແມ່ນ ຄືແບບເຈົ້າມາແຕ່ລະມື້ແຕ່ເວັນນີ້ກໍມາສ້າງຜົນປະໂຫຍດເດ້ ມັນ ຂ້ອຍມາວານນີ້ກໍເອົາຟືນມາສົ່ງໃຫ້ລູກ. ໂດຍ ກະສອບໜຶ່ງ. ໂດຍ ວ່າເບິດຖ່ານດັງວ່າ. ຂ້ອຍກໍກັບເມືອ. ໂດຍ ເຮົາເຂົ້າໃຈທີ່ວ່າເຈົ້ານະ ເຮົາເຂົ້າໃຈຫົວອົກຄົນເປັນພໍ່ເນາະ. ມັນກະ ແມ່ເພິ່ນກໍບໍ່ຢູ່ເດ້ ຄືແບບວ່າແມ່ເພິ່ນມາຢູ່ ຄັນວ່າແມ່ມາຢູ່ກໍເປັນປະຖາກໜຶ່ງ ຂ້ອຍກໍຊິບໍ່ຂຶ້ນມາດຸຫັ້ນນະ. ແມ່ນຄວາມເຈົ້າ ແລະອັນນີ້ແມ່ກໍບໍ່ຢູ່ ປະລູກຢູ່ຜູ້ດຽວຫັ້ນນະ ແລະເຈົ້າເປັນຜູ້ເປັນພໍ່ຫັ້ນນະເນາະ. ຄັນແມ່ນບໍ່ມາຫາລູກກໍຊິໃຫ້ມາຫາໃຜເນາະ? ກະວ່າເຈັບໄຂ້ໄດ້ໜາວກໍ ເພື່ອຊິຮອດແມ່ກໍເຫິງເຕີບເນາະ. ແມ່ນ ຄັນບໍ່ຜູ້ຢູ່ໃກ້ຫັ້ນນະ. ແມ່ນ ເຂົ້າໃຈ ເຂົ້າໃຈຫົວອົກຄົນເປັນພໍ່ຄືເຈົ້ານະ. ຄືເປັນໄຂ້ກີ້ນີ້ກໍ ຂ້ອຍກໍເອົາໄປສັກຢາກັບ ໂດຍ ແລະຮູ້ສຶກນ້ອຍອົກນ້ອຍໃຈຢູ່ບໍ່ທີ່ວ່າເມຍ? ນ້ອຍໃຈຫັ້ນແຫຼະ ເມຍເວົ້າແບບນີ້ເນາະ. ຂ້ອຍວ່າ ເຮົາມາສ້າງຜົນປະໂຫຍດໃຫ້ ຂ້ອຍວ່າເອົາຜົວໃໝ່ລະ ເອົາລະກໍເອົາໄປ ຄະແນນຢ່າເວົ້າແບບນີ້ຫັ້ນນະ. ໂດຍ ແຕ່ກີ້ວ່າຄັນນາ ພວກຂ້ອຍຊິຂຶ້ນມາເສີມໃຫ້. ໂດຍ ຄັນວ່າມັນບໍ່ເປັນແບບນີ້ຫັ້ນນະ. ໂດຍ. ຂ້ອຍວ່າຂ້ອຍມາເຮັດໃຫ້ ຂ້ອຍກໍບໍ່ໄດ້ເອົາເມືອເປັນໝາກເຂົ້າໝາກນ້ຳ ຂ້ອຍກິນໃສ່ປາກຂ້ອຍກໍສາທຸ. ໂດຍ. ຊິເອົາເມືອຫຍັງ ຢ້ານແຕ່ລູກບໍ່ກຸ້ມກິນ ແຕ່ລູກບໍ່ມີ ແລະລູກແລ່ນລົງໄປກໍ ອີ່ພໍ່ ມີບໍ່ເງິນໃຫ້ເຮົາແດ່ ເທື່ອລະແສນສອງແສນ ຂ້ອຍກໍຍັງຈົກໃຫ້ຫັ້ນນະ. ໂດຍ. ບໍ່ມີ ຂ້ອຍກູ້ກໍຢືມໃຫ້ ເຮັດວຽກຕິດລົບຢ່າມັນ. ໂດຍ. ຫັ້ນນະ. ກະບໍ່ຈັກຄວາມຊິວ່າ ບ່າວນິວກໍໄດ້ເນາະ. ຈັກຊິວ່າແນວໃດພີ່ນ້ອງເອີຍ. ກໍຄືແບບວ່າ ທາງແມ່ນີ້ຢ້ານ ຈັກລາວຄິດແນວໃດນະ ລາວຈັ່ງເວົ້າຄຳນີ້. ຫຼືວ່າຢ້ານຂ້ອຍມານີ້ ຢ້ານຂ້ອຍເອົາຂອງນຳເຮືອນນຳຊານເມືອບໍ ຫຼືແນວໃດ? ໂດຍ. ຫຼືລາວຄິດແບບໃດຫັ້ນນະ ຂ້ອຍກໍບໍ່ເຂົ້າໃຈ. ບໍ່ເຂົ້າໃຈຄືກັນ ເຮົາກັນ ເພາະວ່າຖ້າວ່າເປັນເຮືອນເມຍເຮົາມາ ຄັນວ່າເມຍເຮັດກັບຜົວໃໝ່ໂລດ ຂ້ອຍກໍບໍ່ວ່າ ອັນນັ້ນນະ ຂ້ອຍກໍບໍ່ຂຶ້ນມາອີກ. ແມ່ນ ອັນນີ້ເປັນເຮືອນລູກເດ້. ເຮືອນສາຍຟ້າ ອັນນີ້ກະ ແຕ່ວ່າເປັນດິນເພິ່ນຢູ່ ແຕ່ວ່າທາງທີມງານເຂົ້າມາເຮັດໃຫ້ເດ້ ກະເວົ້າງ່າຍ ເຮົາກະເຫັນເຈົ້າມາໂດຍຕະຫຼອດເນາະ ມາເຫັນ ຮູ້ຈັກນິໄສເຈົ້າ ກະບໍ່ແມ່ນຄົນແນວນັ້ນຫັ້ນນະ ເໝືອນເຮົາກະ ຂ້ອຍບໍ່ເອົາ ບໍ່ໃຫ້ ໂດຍ ຂ້ອຍບໍ່ເອົາເດ້. ໂດຍ. ທີ່ເຮັດວຽກນັ້ນກໍໝູ່ເວົ້າໂລດນະ ຂອງຢູ່ຂອງກິນຄືກັນ ວ່າຂ້ອຍຊິສະລຸຍຮຸຍຮຸມ. ໂດຍ. ບໍ່ບອກຂ້ອຍກິນ ຂ້ອຍບໍ່ກິນ. ໂດຍ. ຄືວ່າດີແລ້ວ ເຈົ້າມາຢູ່ມາພັກມາເຊົາຢູ່ນຳລູກນຳເຕົ້າກໍດີ ເຮົາວ່າດີ ເພາະວ່າມາສ້າງຄວາມອົບອຸ່ນໃຫ້ເດັກນ້ອຍຫັ້ນນະ. ຄືແບບສາຍຟ້າກໍແພງເຈົ້າເນາະ ມັນກະ ຈັກຊິວ່າແນວໃດ ຈັກແນວເວົ້າເນາະ ຈັກຊິວ່າ ໄດ້ຍິນຄຳເພິ່ນວ່າມາແນວນີ້ແຫຼະ ເຮົາກໍບໍ່ໄດ້ຢູ່ຂ້າງໃຜດອກ ພີ່ນ້ອງເອີຍເນາະ ທາງບ່າວນິວກໍໄດ້ ຄິດວ່າຫັ້ນນະ ສາຍຟ້າ ຄິດຮອດພໍ່ກໍຍັງຍ່າງເມືອນະ ຕາມເຈົ້າຂອງ. ໂດຍ. ບັດນີ້ລູກຍ່າງເມືອຫາ ບັດນີ້ ເຈົ້າຊິເປັນໄປໄດ້ບໍ່ ບໍ່ຂຶ້ນມາສົ່ງຫັ້ນນະ. ໂດຍ. ຊິປະໃຫ້ເຂົາຍ່າງຂຶ້ນມາອີກ ໂພດໂພແທ້ບໍ່ ເພາະວ່າ ໂດຍ. ບັດເຂົາໃຫຍ່ມາ ເຂົາເວົ້າໄດ້ ພໍ່ນີ້ບໍ່ໄດ້ດູແລຂ້ອຍ. ໂດຍ. ຂ້ອຍຍ່າງລົງໄປຫາກໍຍັງໃຫ້ຂ້ອຍຍ່າງຂຶ້ນມາ ລົດກໍມີ. ໂດຍ. ກໍພໍຂຶ້ນມາສົ່ງແດ່. ເຈົ້າກິນເຂົ້າກິນນ້ຳແລ້ວບໍ່? ຄືວ່າເຫັນໄຫ້ຮ້ອງທ້ອງແຕກ. ກິນແລ້ວ. ເປັນຫຍັງຈັ່ງໄຫ້? ເອົາ ເຮົາຢາກຖາມ ມັນຄຶດຄ້ອຍແນວໃດຈັ່ງໄຫ້? ມັນຄ້ອຍນຳລູກນຳເຕົ້າຫັ້ນແຫຼະ. ຊິມາຄືແບບນີ້ແຫຼະນີ້. ອັນນີ້ນະ ພໍດີເລີຍ ຫວຽດໂທເອົາລົດຊັດຂຶ້ນມາເລີຍ ບໍ່ເຫັນນ້ອງບີລົງໄປ. ໂດຍ. ນ້ອງບີວ່າຊິໄປແວ່ວ່າ. ລົດເມແລ່ນຂຶ້ນແກ່ເຄື່ອງຂຶ້ນກີ້ນີ້ເດ້. ໂດຍ. ໂອ້ຍ ພີ່ນ້ອງເອີຍ ຊິໄຫ້ອີກແລ້ວ ສີຕາສີແຫ້ງໄປອີກແລ້ວບາດ ຄ້ອຍນຳລົດບາດນີ້ ພີ່ນ້ອງເອີຍເນາະ. ມີລູກແຕ່ມາຫາລູກບໍ່ໄດ້ແລ້ວຈັກໜ້ອຍເນາະ. ມາເພິ່ນກໍຊິຈັບຊິຜູກບາດນີ້. ເມື່ອຍນຳ. ຈັກແນວເວົ້າເອົາຊື່ນະ. ຄລິບສຽງຍັງຈະໄດ້ຍິນໝົດແລ້ວແມ່ນບໍ່? ໄດ້ຍິນໝົດແລ້ວ. ແລ້ວລາວຮູ້ຈັ່ງໃດວ່າເຈົ້າມານອນຢູ່ເຮືອນ? ເວົ້າວ່າອັນນັ້ນວ່າ ທີ່ອັນນັ້ນ ບ່າວສາຍຟ້າເວົ້າວ່າລຸງຫັ້ນນະ ທ່ຽວມາຫາສາຍຟ້າ ຂີ່ລົດເວັບໄທຄັນສີແດງຫັ້ນ ແລ້ວໂທບອກ ໂອ້ ວ່າເຫັນຂ້ອຍຂຶ້ນມາພີ້. ໂດຍ. ແລ້ວແມ່ສາຍຟ້າລະໂທເຂົ້າຫານາຍບ້ານ ບ້ານຫົວເມືອງນີ້. ໂດຍ. ຄັນວ່າເຂົາຢາກຈັບ ສະກາຍແຕ່ມັນຈັບໄດ້ແລ້ວ ຄົນບໍ່ໄດ້ປົບໄດ້ແລ່ນ ນອນຢູ່ໃນຊ່ອງຄືນເນາະ. ໂດຍ. ຄັນເວົ້າເລື່ອງຈັບເລື່ອງຜູກນີ້ກໍເພິ່ນບໍ່ມີສິດຈັບເຈົ້າໄດ້ ເພາະວ່າເຈົ້າບໍ່ໄດ້ສ້າງຄວາມວຸ່ນວາຍໃນບ້ານໃນເມືອງ ບໍ່ໄດ້ຂ້າລູກພານໃຜ. ຄັນຂ້ອຍລັກເປັດລັກໄກ່ນະແມ່ນ ຂ້ອຍຈັ່ງຈັບຂ້ອຍ. ຄືແບບເຈົ້າມາຢູ່ນີ້ ເຈົ້າກໍມາຢູ່ເປັນໝູ່ລູກຫັ້ນນາ. ເຈົ້າມາພັກມາເຊົາ ກະ ຄັນເວົ້າເນາະ ຄືແບບ ວ່າກິນເຂົ້າກິນນ້ຳ ເອົ້າ ເຮັດວຽກຢູ່ໃສກໍກິນຢູ່ຫັ້ນແລ້ວ ຂ້ອຍວ່າ. ໂດຍ. ເຮັດວຽກຊິຕັ້ງແຕ່ເຮັດເຂົ້າ ບໍ່ຊິບໍ່ໄດ້ຢູ່ໄດ້ກິນ ມັນຊິເອົາແຮງມາໃສເຮັດວ່າ. ແມ່ນລະວ່າ. ໂດຍ. ຄົນລາວເຮົາມີແຕ່ແບບນັ້ນແລ້ວ. ໂດຍ. ຫຼືວ່າຄົນໄທເຂົາບໍ່ກິນກໍໄດ້ບໍ່ເຂົ້າ? ຕັ້ງແຕ່ເຮັດວຽກຫັ້ນນະ ຄົນໃສຄືຊິຄືກັນລະວະ. ໂດຍ ກະບໍ່ຈັກຄວາມວ່າ ເຮົາກໍໄດ້ມີແຕ່ສູ້ໆເດີ ອ້າຍຫົງເດີ. ສູ້ໆຫັ້ນແຫຼະ ມີແຕ່ເຈົ້າກໍທ່ຽວມາໂລດແຫຼະ ທ່ຽວມາຫາລູກຫາເຕົ້າ ຄັນຍັງບໍ່ສ້າງຄວາມວຸ່ນວາຍກະ ຂ້ອຍບໍ່ເຮັດໃຜ. ໂດຍ ເຂົ້າໃຈຢູ່ ເຂົ້າໃຈອາລົມເຈົ້າຢູ່ເນາະ. ຄືແບບລາວມາລາວກໍສ້າງຜົນປະໂຫຍດໃຫ້ນະ ພີ່ນ້ອງເອີຍເນາະ. ນານຜັກລາວກໍເຮັດ ເສຍຫຍ້າເສຍຍຸ ເຫັນລາວເຮັດຈົນແປນມາທີບ ພີ່ນ້ອງເອີຍເນາະ ຍອມຮັບຢູ່. ລາວມາຊ່ອຍລູກຊ່ອຍເຕົ້າລາວ. ດຽວຈັ່ງວ່າກັນອີກເທື່ອໜຶ່ງເດີ ເດີ ສູ້ໆເດີ. ໂດຍ ສູ້ໆ ເບິ່ງແຍງເອົາແຫຼະລູກເຕົ້າເຮົາເນາະ. ເຮັດແນວໃດຊະ ເຖິງວ່າແມ່ເພິ່ນບໍ່ຢູ່ກະ ໂອເຄ ພີ່ນ້ອງເອີຍເນາະ ຈັ່ງວ່າກັນ. ໄປ ພີ່ນ້ອງເອີຍ ຍ່າງເຂົ້າໄປຫາທາງສາຍຟ້າກ່ອນ ພີ່ນ້ອງເອີຍເນາະ. ໂດຍ ອັນນີ້ກໍມ້າງບໍ່ແລ້ວຊ້ຳເນາະ ອັນນີ້ກໍເນາະ ເຮັດຈຶ່ງລຶງ. ຫົນທາງເຂົ້າກໍໄດ້. ສາຍຟ້າ ທຳອະໄລ? ພໍ່ຈະມາຫາຫັ້ນ. ຢູ່ກັບນ້ອງແມວ ຢູ່ກັບນ້ອງແມວ. ມີໂດດເລີຍ. ສະບາຍດີເດີ ບ່າວຍາວ. ສະບາຍດີ. ສະບາຍດີເດີ ບ່າວບີ. ໂດຍ ໂດຍ ໃສມາບອກລູກເບິ່ງດູບາດນີ້ ມາຫາລູກເບິ່ງດູ. ເຈົ້າກໍຄິດຮອດຂ້ອຍຢູ່ບໍ່? ໄປ ຂຶ້ນໄປນັ່ງຢູ່ເຮືອນພຸ້ນປະ. ຄິດຮອດແຮງ. ເອີຍ ສະບາຍດີປ້າລຸງເດີ. ໂອ້ຍ ສະບາຍດີ. ພຸ້ນ ໄປນັ່ງຢູ່ແຈພຸ້ນກໍໄດ້. ໂອ້ ແຈໄດ້ບໍ່? ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ບຸນທະວີເດ້ຫາມ? ເພິ່ນໄປຫຼິ້ນ ໄປຫຼິ້ນ ເຮືອນ ຕໍ່ ມານັ່ງຂ້າງໜ້າຂ້ອຍນີ້. ເພິ່ນໄປເຮືອນຕໍ່ ມານັ່ງຂ້າງໜ້ານີ້. ໄດ້ແລ້ວ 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 ນັ້ນແຫຼະ. ຄິດຮອດກໍບໍ່ໄດ້ທ່ຽວຫາກັນດຸແລ້ວບາດນີ້ເນາະ ແມ່ນບໍ່? ເງີຍຂຶ້ນໜ້ານະ. ຄິດຮອດກໍອົດເອົາເດີ. ດົນໆ ຂ້ອຍຈັ່ງຂຶ້ນມາຫາເຈົ້າເທື່ອໜຶ່ງບາດນີ້ນະ. ບໍ່ໄດ້ຂຶ້ນມາດຸຄືເກົ່າເດ້ຕິ? ບໍ່ໄດ້ຂຶ້ນມາດຸເດ້ບາດນີ້. ສາຍຟ້າ. ເຈົ້າຄິດຮອດເຈົ້າກໍໂທຫາ. ບໍ່ຍ່າງ ຍ່າງລົງຕາມເຈົ້າຂອງນະ ມັນເມື່ອຍ. ອອກວິດເຮືອນແລ້ວເຈົ້າໂທຫາຂ້ອຍ ໂອ້ຍ ມາຮັບເອົາເຮົາແດ່ອີ່ພໍ່ເອີຍ ເຈົ້າຢູ່ໃສ? ຂ້ອຍກໍແລ່ນຂຶ້ນມາເອົາ ວິດບ້ານເລີຍ. ເຫັນບໍ່? ລົງໄປຫຼິ້ນເນາະ. ເປັນຈັ່ງໃດສາຍຟ້າ ບັດນີ້ພໍ່ຊິບໍ່ໄດ້ມາຫາຄືເກົ່າເດ້ບັດນີ້ໄດ໋. ເລີຍ. ບໍ່ ນ້າບ່າວຢາກຖາມຈາກໃຈມາ ນ້າບ່າວຊິຖາມມາ. ເງີຍໜ້າຂຶ້ນ. ເງີຍໜ້າຂຶ້ນມາ ລົມກັບນ້າບ່າວມາ. ໃນໃຈເຈົ້າຢາກໃຫ້ພໍ່ມາຢູ່ນຳຢູ່ບໍ່ຫະ? ເລີຍ. ເປັນຫຍັງຈຶ່ງຢາກໃຫ້ມາຢູ່? ເປັນຫຍັງຈຶ່ງຢາກໃຫ້ພໍ່ມາຢູ່ນຳ? ຢາກໃຫ້ລາວມາຢູ່ນຳ. ພໍມີໝູ່ບໍ່? ເລີຍ. ພໍມີໝູ່ປາກໝູ່ເວົ້າບໍ່? ມັນມ່ວນ. ມັນມ່ວນ. ລົກຢູ່ບໍ່ຫຍ້າ? ບໍ່ ບໍ່ໄດ້. ຄືບໍ່ລົກນຳ? ບໍ່ທັນໄດ້ລົກມັນ. ຂ້ອຍບໍ່ລົກ ເຈົ້າກໍບໍ່ລົກ ມັນໄດ້ຊິແປນ. ຮະ? ເຈົ້າບໍ່ເຮັດ ບໍ່ມີຜູ້ເຮັດໃຫ້ເຈົ້າກິນໄດ໋. ໄດ້ ພໍ່ກໍຊິມາບໍ່ໄດ້ລະບາດນີ້. ເຈົ້າເພິ່ງໂຕເຈົ້າເອງບາດນີ້. ໂດຍ. ເອົາ ຈະຂີ່ຫຍັງມາ? ຂີ່ລົດຈັກຂ້ອຍເລີຍ. ເຮົາຄືບໍ່ເຫັນວະ? ຂ້ອຍກໍບໍ່ຍ່າງແລ້ວເນາະ. ພໍ່ກັບລູກ ຍ່າງ ຢ້ານເຂົາຈັບ ພີ່ນ້ອງເອີຍ. ຍ່າງ ເພາະຢ້ານເຂົາຈັບ ວ່າຂີ່ລົດແຄ່ນີ້ ເພື່ອເຂົາຊິຈັບໄດ້ກໍເຫິງເຕີບ ເພື່ອເຂົາຊິທັນ. ໃຜຢູ່ເຂົາຈັບ. ວິດໄປເລີຍເດ້ ຖີບມານີ້ ເພື່ອໝູ່ຊິທັນ. ຕົກເຂດບ້ານຂ້ອຍເອງບາດນີ້ ໃຜຊິຈັບຂ້ອຍໄດ້ບາດ. ຢາກເຂົາລັດ ເຈົ້າຈະໄປທາງໃດຫັ້ນ? ບອກທາງອີກລູກ. ສະຫຼາດ ເຮັງສະຫຼາດ ທາງແນວໃດ? ໃຜຊິຈັບພໍ່ເຈົ້າ? ບໍ່ມີດອກ ບໍ່ມີຄົນຈັບດອກ. ບໍ່ມີດອກເນາະ ກະ ທາງ ກິນເຂົ້າແລ້ວບໍ່? ກິນແລ້ວ. ບໍ່ ສາຍຟ້າ ເຈົ້າຊິເຮັດຈັ່ງໃດບັດນີ້? ພໍ່ເຈົ້າມາຫາເຈົ້າບໍ່ໄດ້ແລ້ວ ເຈົ້າຊິເຮັດແນວໃດບັດນີ້? ບໍ່ໄດ້ເຮັດແນວໃດ. ຮະ? ບໍ່ໄດ້ເຮັດແນວໃດ. ກະໂທ ມ່ວນບໍ່ ພໍ່ມາຢູ່ນຳ? ຫົດຢູ່ບໍ່ ຕົ້ນອັນນະ ໝາກແຂ້ງໝາກເຂືອນະ? ຫົດ ນັ້ນແຫຼະ. ຢ້ານຫົດແຕ່ປາກບໍ່ຈັກ. ຫົດ ຢ້ານຖ້າແຕ່ນ້ຳພົດບໍ່ຈັກອັນນີ້. ຫົດ ແຕ່ມັນຕາຍຫ່ຽວແດ່ບໍ່ຈັກ. ຍັງ ໃບມັນຍັງບໍ່ຂຽວໆນະ. ຫາກນ້ຳຫົດມັນດຸໆເດີ. ເຫັນບໍ່ ໝາກຖົ່ວ ໝາກຖົ່ວກັບໝາກຖົ່ວເຄືອນີ້ກົກເຫງົ້າດຽວຫະ ຈັກໜ້ອຍກໍໄດ້ກິນໝາກແລ້ວ ຕີມາກໍປິດໃຫ້ລາວກິນ. ຢ່າວ່າມັນເປັນໝາກດົກໆ ແລ້ວ ໂອ້ຍ ປິດໄວ້ ໄປເຊື່ອງໄວ້ ໄອ້ບີມາແລ້ວ. ໂອ້ຍ ແພງກັນຄັກອີ່ຫຼີສອງພໍ່ລູກເນາະ. ໂອ້ ເປັນໃດເວລາຢູ່ກັບພໍ່ສາຍຟ້າ? ບໍ່ໄດ້ເປັນຈັ່ງໃດ. ຮູ້ສຶກມີຄວາມສຸກຢູ່ບໍ່ ພໍ່ມາຫາ? ໂດຍ. ຄືວ່າແຫຼະພີ່ນ້ອງເນາະ ເດັກນ້ອຍຂາດຄວາມອົບອຸ່ນເດ້ ພໍ່ແມ່ກະ ຊັກຢູ່ບໍ່ເສື້ອນະ? ບໍ່ຢູ່ນຳກັນ ພີ່ນ້ອງເນາະ ບໍ່ໄດ້ຢູ່ນຳກັນ. ຄືວ່າເອົານັ້ນໄປແຊ່ໄວ້ ຮະ? ແຊ່ໄວ້ແມ່ ພວກຂ້ອຍມາ ຂ້ອຍຊັກໃຫ້ ແລ້ວຂ້ອຍກໍເມືອ ຂ້ອຍເຂົ້າສູ່ໜ້າວຽກຂ້ອຍ. ເຮົາຊັກເອງກໍໄດ້. ຊັກເອງກໍໄດ້ບໍ່? ຮ້ອນຢູ່ບໍ່? ເອົາມາຫາເພື່ອນແລ້ວເມື່ອກີ້ນີ້. ແຕ່ປ້າຊັກກວ່າ ຄະແນນພໍ່ ນີ້ເບິ່ງກວ່ານີ້ ມັນແຫຼບໍ່ນີ້ ນີ້ ນີ້ ທຸກເຮືອນ ເສື້ອຂາວນີ້ເປັນຄໍມັນນີ້ ນີ້ເປັນດຳໆແລ້ວນີ້. ທຸກຮ້ອນ. ຮະ? ໄດ້ ມັນຊິຍາກຫຍັງ? ເຂົາວ່າຢ້ານຊັກເອົາບໍ່ລອດ. ໃຊ້ຜ້າໂທລະສັບນະ ນ້າບ່າວເບິ່ງ ນ້າບ່າວ ເອົາມາໃຫ້ລາວເບິ່ງດູ ໂທຫາແມ່ເຈົ້ານີ້. ໂທຫາແມ່. ເຮົາເຂົ້າໜັງກາຕູນເດ້. ເອົາມາເບິ່ງ ວ່າຊິລອງໂທລົມນຳແມ່ເຈົ້າ ຖາມໄຖ່ລາວຢູ່ພຸ້ນເປັນແນວໃດ. ລົມລາວກໍຮ້າຍເຈົ້ານະ. ລາວບໍ່ຮ້າຍ ຢ້ານຫຍັງລາວ. ຮ້າຍຂ້ອຍຫຍັງຫັ້ນນະ? ເດ້ ໃຫ້ລາວ ຮ້າຍຂ້ອຍ ຂ້ອຍຮ້າຍຄືນເດ້ ຂ້ອຍເຫັນຄົນຮ້າຍເປັນຊັກເນາະ. ດຽວຂ້ອຍມານີ້ຍັງຕິກແລ້ວ. ເຈົ້າຢ່າປາກເດີ ຊິໂທເດີ. ເຮົາຊິຖາມໄຖ່ເດີ. ໃຫ້ຢາກນອນວະ. ເບິ່ງເດີພີ່ນ້ອງເອີຍ ຊິລອງໂທຖາມເພິ່ນ. ຊອງບໍ່? ຄືຊິບໍ່ຫາຍເນາະ ກິນເອົາ ກິນເອົາ. ງານນີ້ຫົວໃຈບ່າວນິດຕົກຢູ່ປາຍຕີນ. ໄປອອກນອກໄປ ລາວຊິເຫັນໄປ. ຢ້ານຫຍັງລາວ? ຢ້ານຫຍັງລາວ? ລາວຊິເຫັນເດ້ ລາວລົງແມ່ເຈົ້າ. ຢ່າປາກ ຢ່າປາກ. ໄປ ໄປ ບໍ່ ຢູ່ນີ້ແລ້ວ ຢູ່ນີ້ແລ້ວ ນັ່ງນີ້ແລ້ວ. ໂດຍ ສະບາຍດີ. ໂດຍ ສະບາຍດີ ແມ່ນ້ອງສາຍຟ້າບໍ່? ໂດຍ ສະບາຍດີ. ໂດຍ ບ່າວນິວເດີ ໂທລະສັບນີ້. ໂດຍ. ເປັນຈັ່ງໃດຢູ່ພຸ້ນ ສະບາຍດີຢູ່ບໍ່? ສະບາຍດີ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ແມ່ກິນກັບອັນໄກ່ທອດເຂົາມາແຈກ. ໂອ້ ໄກ່ທອດເພິ່ນມາແຈກບໍ່? ໂດຍ ຄົນເຂົາມາແຈກວານນີ້ຕອນເຢັນມາ. ໂດຍ ຊິເຂົ້າເລື່ອງເລີຍ. ໂອ້ ຕຸ້ຍເນາະດຽວນີ້ເນາະ. ໂດຍເນາະ ເປີດກ້ອງຫຼັງ ແດ່ ຈະໄດ້ລູກ. ໂດຍ ມາຢ້ຽມນ້ອງສາຍຟ້າມື້ນີ້ກໍເລີຍວ່າ ໂດຍ ມາໂທຖາມໄຖ່ເຈົ້າຈັກເລັກຈັກໜ້ອຍວ່າ ຄືວ່າມີເລື່ອງຫຍັງຕະພຶດຕະພືຢູ່. ລູກກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ ກິນມາແຕ່ເຊໂນ. ໂອ້ ໂດຍ. ທັງໄດ້ຍິນວ່າເຈົ້າບໍ່ຢາກໃຫ້ທາງພໍ່ນ້ອງສາຍຟ້າມາຢ້ຽມມາຢາມບໍ່ ຫຼືວ່າແນວໃດ? ເປັນແນວໃດເລື່ອງລາວ ເລົ່າສູ່ເຮົາຟັງແດ່ກວ່າ. ແບບວ່າເອື້ອຍນ້ອງເຂົາເປັນພໍ່ບ້ານນະ ເຂົາບອກວ່າຄົນມັນຈົບກັນແລ້ວ ເຂົາວ່າບໍ່ໃຫ້ມານັ່ງມານອນຢູ່ໃນບ້ານນະ ມັນບໍ່ດີ ເຂົາວ່າ. ໂດຍ ແລ້ວເປັນແນວໃດອີກ ໃຫ້ເລົ່າສູ່ເຮົາຟັງເບິ່ງດູ. ກໍມີລູກມີຜົວໃໝ່ແຫຼະເນາະ ແບບວ່າພໍ່ເຂົາຮູ້ນະ ພໍ່ໃໝ່ນີ້ນະ ເຂົາກໍບໍ່ຢາກໃຫ້ເງິນໃຫ້ຫຍັງລູກ ຂ້ອຍກໍອົດແຫຼະ. ເຂົາກໍເວົ້າວ່າ ໂອ້ຍ ເປັນທຳໄມເລີກກັນແລ້ວກໍຍັງມານອນຢູ່ທຸກວັນທຸກວັນ ເຂົາບອກມາຫາກໍມາຫາເກີນ ແບບວ່າມານອນຕະຫຼອດ ແຕ່ມາໄດ້ ແຕ່ແບບວ່າເອົາກັບຂອກກັບເຂົ້າຫຍັງ ແບບວ່າຄັນຢາກເອົາເງິນໃຫ້ລູກກໍເອົາໃຫ້ ແລ້ວກໍມາ ແລ້ວກໍແບບວ່າບໍ່ໃຫ້ມານອນມາຫຍັງ ແບບວ່າມາແລ້ວກໍກັບ ແບບນີ້ນະ. ໂອ້ ມາ ບໍ່ຢາກໃຫ້ມາພັກມາເຊົາຢູ່ເຮືອນເນາະ. ບໍ່ໃຫ້ມາພັກມາເຊົາ ບາດນີ້ຂ້ອຍກໍມີລູກມີຜົວໃໝ່ແລ້ວ ຄົນມັນຈົບກັນແລ້ວນະ. ໂດຍ ຕ້ອງໄດ້ເລີກເດ້ ແບບວ່າຈົດບົດບັນທຶກກັນແລ້ວ ຈົດຈີກໃບຫຍ່າພຽງແລ້ວ. ແລະພີ່ນ້ອງຂ້ອຍນັ້ນ ອ້າຍຂ້ອຍນະເປັນພໍ່ບ້ານ ແລະລາວເຫັນລາວຂີ່ລົດກາຍອອກກາຍເຂົ້າເນາະ ຜ່ານເຂົ້າຜ່ານອອກ ລາວອອກໜ້າແລ້ວນະ ແລະລາວເລີຍໂທມາປຶກສາຂ້ອຍ ແລະຖາມຂ້ອຍ. ໂດຍ ແລະລາວໃຫ້ຂ້ອຍຖາມລູກຂ້ອຍນະວ່າ ພໍ່ເຂົານະມານອນຢູ່ໃນເຮືອນບໍ່ ມາຢູ່ໃນນີ້ບໍ່ ແລະລູກຂ້ອຍນັ້ນກໍ ເຮົາກໍບໍ່ເຊື່ອເຂົາເນາະ ນ້ອຍກໍຍັງເຂົາຕົວະລາວວ່າ ແລະລາວເລີຍໃຫ້ຂ້ອຍຖາມຂ້ອຍ. ຄືແບບວ່າ ແລະລາວເວົ້າ ມັນຈົບໄປແລ້ວເນາະ ກໍບໍ່ຢາກໃຫ້ມາ ເອົາ ວຸ່ນວາຍ ບາດນີ້ ບໍ່ ຂ້ອຍພົບລູກມີຜົວນະ ມັນຖືກ ເຂົາວ່າມາຫາລູກກໍແບບມາຢູ່ມານອນນະ ຄັນເຮົາຍັງບໍ່ປະບໍ່ຫ້າມກັນນະ ມັນຖືກ. ລະບາດນີ້ຂ້ອຍກໍປະຮ້າງຊັງໜີ ແລະມີລູກມີຜົວໃໝ່ແລ້ວ ບາດນີ້ມັນກໍ ບາດນີ້ຜົວຂ້ອຍລາວກໍທະເລາະກັບຂ້ອຍແລ້ວເນາະ ເຫັນແຕ່ວ່າຖ່າຍຄລິບຖ່າຍຫຍັງກໍເຫັນເພິ່ນນັ້ນນະ ມາເຮືອນຕະຫຼອດ ແລ້ວເພິ່ນກໍເວົ້າໃສ່ຂ້ອຍນັ້ນແຫຼະ ແລ້ວກໍວ່າ ໂອ້ຍ ທຳໄມມາຕະຫຼອດ ອັນມັນໄມ່ໃຊ່ແລ້ວວ່າ ບາດນີ້ລູກກໍບໍ່ໃຫ້ແລ້ວ ພາກບໍ່ພາກໃຫ້ກໍຢ່າ ຕັ້ງລູກຢູ່ບ້ານນະ ໃຫ້ເຂົາເອົານຳພໍ່ເຂົາ ລາວກໍວ່າ ລາວກໍທະເລາະກັບຂ້ອຍ ມັນເປັນແບບຊີ້ນະລູກເອີຍ. ໂດຍ ຄືແບບເຈົ້ານີ້ບໍ່ຢາກໃຫ້ທາງບ່າວພົງນີ້ເຂົ້າມາເນາະ ບໍ່ຢາກມາຢູ່ມານອນຊະເນາະ ເວົ້າງ່າຍໆເນາະ ກະແນມມາຫຼິ້ນ ມາຢ້ຽມມາຢາມນີ້ໄດ້ຢູ່ບໍ່? ມາຊົ່ວຄາວນັ້ນໄດ້ ແບບວ່າຄັນມີຊີ້ນມີປາ ມີເຂົ້າມີນ້ຳ ມີຫຍັງນະ ມີເງິນເນາະ ຢາກຈະຄືວ່າລາວຢາກໃຫ້ລູກນະ ເອົາມາໃຫ້ໄດ້ ມານອນນັ້ນບໍ່ໄດ້ ໂດຍ ແບບນີ້ນະ ມາຊົ່ວຄາວແລ້ວກັບນັ້ນໄດ້. ໂອ້ຍ ເຂົາມາຢູ່ມານອນນັ້ນມັນບໍ່ໄດ້ ເຂົາບອກ. ໂດຍ ບາດນີ້ຜົວຂ້ອຍເຫັນເຂົາກໍນ້ອຍໃຈແລ້ວ ເຂົາກໍທະເລາະກັບຂ້ອຍ ແລ້ວເຂົາກໍເວົ້າແລ້ວ ເອີຍ ທຳໄມປະກັນ ປົນກັນມາ ເຂົາກໍວ່າມາຢູ່ມານອນຢູ່ນີ້ມັນໄມ່ໃຊ່ແລ້ວ ລາວຖຽງກັບຂ້ອຍ. ໂດຍ ຂ້ອຍກໍບໍ່ຮູ້ ຂ້ອຍວ່າ ໂດຍ ຂ້ອຍກໍມາຢູ່ ລາວວ່າຄັນບໍ່ຮູ້ກໍເຈົ້າກໍຕ້ອງຮູ້ພຸ້ນແຫຼະ. ແລ້ວລາວກໍ ບາດນີ້ອ້າຍນ້ອງຂ້ອຍເຂົາກໍໂທມາເນາະ ອ້າຍນ້ອງນະ ລາວໂທຫາອ້າຍຂ້ອຍເດ້ ໂດຍ ຜົວໃໝ່ຂ້ອຍນີ້ ອ້າຍຂ້ອຍນະ ອ້າຍນ້ອງນະ ລາວເປັນພໍ່ບ້ານນະ ເຂົາກໍປຶກສາ ເຂົາກໍພ້ອມທັງພີ່ຜູ້ນີ້ແຫຼະ ຜູ້ນ້ອງເຂີຍເຂົາຜູ້ໃໝ່ນີ້ແຫຼະ ເຂົາກໍບໍ່ພ້ອມແຫຼະຜູ້ເກົ່າ. ໂດຍ ເຂົາກໍເວົ້າແລ້ວ ເຂົາກໍຖືກຄວາມມັນແລ້ວ ເຂົາວ່າມັນເວົ້າກໍ ໄປເລີຍ ບາດນີ້ເພາະຜູ້ໃຫຍ່ນະ ເຖົ້າແກ່ນະ ພຽງປະກັນນັ້ນ ຈີກໃບຫຍ່ານະ ເຖົ້າແກ່ສອງຂ້າງສອງຝ່າຍ ເຂົາກໍໄດ້ພູດເນາະວ່າ ຄັນຂ້ອຍລົງໄປນີ້ນະ ເຊັນໃບຫຍ່ານະ ເຂົາກໍຈະໃຫ້ເວົ້າວ່າຈັບ ຄັນຂ້ອຍລົງທາງເຂົານະ ຄັນຜູ້ນີ້ຜູ້ຊາຍຂ້ອຍນີ້ ເຂົາກໍໃຫ້ຈັບໄດ້ ບ່າວວີ ເຂົາໄດ້ຄຸຍກັນປານນັ້ນໄດ້ ຈົດບັນທຶກກັນແລ້ວ ພໍ່ບ້ານສອງກັບສອງຝ່າຍນະ ແລ້ວຂ້ອຍກໍບໍ່ເຄີຍລົງໄປບ້ານເຂົາ ແຕ່ຈາກກັນແຫຼະ ແຕ່ເລີກກັນແຫຼະ. ຄືແບບວ່າລາວມາຫາລູກຫາເຕົ້ານີ້ກໍບໍ່ໄດ້ກີດກັ້ນເນາະ ແຕ່ວ່າບໍ່ຢາກໃຫ້ມາຢູ່ມາເຊົາເນາະ ຢາກໃຫ້ມາຢ້ຽມມາຢາມແລ້ວກໍກັບເນາະ. ໄດ້ຊົ່ວຄາວ ແບບວ່າເຮົາມາແລ້ວກໍແບບວ່າ 2-3 ຊົ່ວໂມງແບບນີ້ ມາເອົາຫາລູກ ເອົາຫຍັງ ຄັນລາວມີເງິນມີຫຍັງແບບແນວຢູ່ແນວກິນ ເອົາມາສົ່ງໃຫ້ລູກນັ້ນໄດ້ ແຕ່ວ່າບໍ່ໃຫ້ມານັ່ງມານອນ ຄືເຂົາເວົ້າວ່າທັງວັນທັງວັນນະ ອ້າຍຂ້ອຍເຫັນນະ ຊຸມເຈົ້າບໍ່ໄດ້ຂຶ້ນມານະ ບໍ່ໄດ້ຂຶ້ນໄປຫານ້ອງສາຍຟ້າ ເຂົາເວົ້າວ່າເຫັນນອນຢູ່ໃນຫົບຄໍນັ້ນ ແລ້ວກໍດັງຟືນດັງໄຟ ເຮັດແລງເຮັດງາຍ ໂອ້ຍ ບາງເທື່ອກໍຈົນຄ່ຳ ລາວວ່າ 5 ໂມງ 6 ໂມງຈັ່ງກັບ ລາວວ່າ ອ້າຍຂ້ອຍເຫັນຄົນເວົ້ານີ້ ອ້າຍນ້ອງ ລາວໂທມາຫາຂ້ອຍນີ້ ເປັນແບບນີ້ ມັນໄມ່ໄດ້ແລ້ວ ລາວວ່າ ລາວໂທ ເຮົາຖາມບ່າວຫົງນີ້ກະເພິ່ນວ່າ ເພິ່ນມາເຮັດແລງເຮັດງາຍສູ່ລູກສູ່ເຕົ້າກິນ ເພິ່ນວ່າແຫຼະ ເດິກໆ ເພິ່ນກະຊິກັບເມືອຫັ້ນນະ ແຕ່ລະມື້ຫັ້ນນະ. ເວົ້າງ່າຍ ມາດູແລຊຳຊາເຈົ້າມາແຕ່ພຸ້ນຫັ້ນນະ ຕອນນີ້ເຈົ້າຍັງບໍ່ໄດ້ກັບມາບ້ານມາຊ່ອງເດ້ ເພິ່ນວ່າເພິ່ນຢາກມາເບິ່ງແຍງລູກເຕົ້າແຫຼະ ກ່ອນມັນຊິໃຫຍ່ຫັ້ນນະ ເພິ່ນວ່າປະມານນີ້ ຢາກມາເບິ່ງມາແຍງລູກເຕົ້າ ເພິ່ນວ່າ ຢາກມາເຮັດແລງເຮັດງາຍສູ່ລູກສູ່ເຕົ້າກິນ ໃຫ້ມັນມີ ໃຫ້ມັນ ອົບອຸ່ນຄືລູກເຕົ້າຜູ້ອື່ນຫັ້ນນະ ເພິ່ນເວົ້າປະມານນີ້ແມ່. ຄືນ້ອງສາຍຟ້ານີ້ກະອາຍຸກະຍັງນ້ອຍ ບຸນທະວີກະບໍ່ຄ່ອຍຢູ່ເຮືອນຫັ້ນນະ ແລະເພິ່ນມາເພິ່ນກະອີ່ຕົນສາຍຟ້າ ເພິ່ນກະຢາກມາເຮັດແລງເຮັດງາຍໃຫ້ລູກເຕົ້າແຫຼະ ກິນເດ້. ຄືແບບສາຍຟ້າກະຕິດພໍ່ແດ່ ຢາກຢູ່ນຳພໍ່ຫັ້ນນະ. ກະທາງແມ່ຊິວ່າແນວໃດ ກະຊິພໍໄດ້ຢູ່ບໍ່ ເພິ່ນມາເຮັດແລງເຮັດງາຍສູ່ລູກສູ່ເຕົ້າກິນນີ້ນະ? ເອື້ອຍນ້ອງຂ້ອຍເພິ່ນເວົ້າແນວນີ້ ຄັນເຫັນມາບາດໜ້ານັ້ນ ເຂົາຈັບໄດ້ລະບໍ່? ຂ້ອຍກໍບໍ່ຈັກນະ ຊິເວົ້າແລ້ວຂ້ອຍບໍ່ຈັກລາວ. ໂດຍ ກໍຄືແບບທາງໝົດເຈົ້າ ຫຼືວ່າອ້າຍນ້ອງໝົດເຈົ້ານີ້ ຖືວ່າບໍ່ຢາກໃຫ້ລາວມາແລ້ວເນາະ ບໍ່ຢາກໃຫ້ລາວມາຫຍຸ້ງກ່ຽວເນາະ ເວົ້າງ່າຍໆກັນເນາະ. ບາດນີ້ຄັນວ່າເປັນຫຍັງມາບາດນີ້ ສົມມຸດວ່າໄປລັກຄຸກຈົກຫໍ່ກະ ຄືຜົວຂ້ອຍນັ້ນ ແປວ່າພໍ່ເດັກນ້ອຍນີ້ ລາວກໍເຄີຍເດ້ ແຕ່ເກົ່າລາວກໍຂະໂມຍອັນນັ້ນອັນນີ້ ບາດນີ້ບາງເທື່ອລາວໄປລັກ ລັກມັກຈົກມາ ມັນຖືກຈັບຖືກຄຸກ ມັນກໍບໍ່ໄດ້ກ່ຽວກັບຂ້ອຍແລ້ວ ບາດຂ້ອຍມາຢູ່ ເຈົ້າກໍເວົ້າແລ້ວບາດນີ້ນະ ມັນກໍແບບນັ້ນແຫຼະ. ໂດຍ ຄັນຕິໜີ້ໃສ່ລູກໃສ່ເຕົ້າ ກໍບໍ່ໃຫ້ມາເລີຍເນາະ. ເຮົາກໍຖາມຈາກປາກເພິ່ນວ່າແນວນັ້ນນະ ຄືແບບເຮົາເວົ້າໄປຫັ້ນແຫຼະ ເພິ່ນຢາກມາເຮັດແລງເຮັດງາຍສູ່ລູກສູ່ເຕົ້າກິນ ວ່າເຮົາກໍບໍ່ຮູ້ ເຮົາກໍເວົ້າເນາະ ກໍນີ້ຂ້ອຍຊິເວົ້າຢູ່ຟັງ ແມ່ເຂົານີ້ກໍ ຄັນເປັນເລື່ອງເປັນລາວມານີ້ນັ້ນ ເຂົາກໍບໍ່ໄດ້ທຳມະດານະ ເຂົາກໍອັນນັ້ນໄດ໋ ເຂົາກໍຂີ້ສໍ້ຕໍແຫຼເດ້ເດີ. ຂ້ອຍນະ ຂ້ອຍຢູ່ 12 ປີ ຂ້ອຍຮູ້ນິໄສເຂົາເປັນແບບໃດ. ເຂົາກໍມັກເລື່ອງມັກຄວາມຫັ້ນແຫຼະ ອ້າຍຂ້ອຍນັ້ນ. ໂອ້ຍ ລາວວ່າຄົນມັນແລ້ວກັນແລ້ວ ລາວວ່າມັນຈົບກັນແລ້ວ ລາວວ່າ ໄດ້ແລ້ວແມ່ ອັນມີແຕ່ສູ້ໆເດີ ຢູ່ທາງນັ້ນກະ. ໂດຍ ເຮົາກະເຂົ້າມາຖາມໄຖ່ ແລະມາເບິ່ງແຍງ ແລະຄັນຊິບໍ່ມາເລີຍກະຈັກຊິແນວໃດນະ ເພາະວ່າເປັນເຄສທີ່ວ່າທາງໝວດເຮົາໄດ້ຮັບ ໂດຍ ເວົ້າງ່າຍທາງນ້ອງສາຍຟ້າກໍໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ທາງເຮົານຳແດ່ຫັ້ນນະ ກໍເລີຍເຂົ້າມາຖາມໄຖ່ເນາະ ພີ່ນ້ອງເນາະ ພີ່ນ້ອງເນາະ ແລ້ວບາດ ຄືວ່າເຫັນເລື່ອງມັນມາຍອງມາແຍງກັນຫັ້ນນະ. ມີແຮງເດີ ໃຫ້ລ່ຳໃຫ້ລວຍ. ເອົາ ຢູ່ດີມີແຮງ ພົບພໍ້ໃໝ່ແມ່. ເຈັບແຮງ. ໂດຍ ໂດຍ. ໂດຍ. ແທງກໍແທງ ມັນເປັນຕຸ່ມ ນີ້ແຫຼະ ບໍ່ຫົງເອີຍ ເປັນຕຸ່ມ ໄດ້ຍິນນຳກັນນີ້ແຫຼະ. ມົດແດງ ມົດແດງດິນກັດ ມົດແດງດິນພະຍານາກກັດ. ຄືລາວເວົ້າຫັ້ນແຫຼະ ລາວບໍ່ຢາກໃຫ້ມາແລ້ວ. ເຮົາກໍເຮັດຫຍັງບໍ່ໄດ້ເດ້ ທາງເຮົາກໍ ເພາະວ່າເປັນເລື່ອງຂອງຄອບຄົວເຂົາເດ້ ເຮົາກໍ ຊິຕັ້ງເຈົ້າຊິຊ່ອຍກໍຊ່ອຍບໍ່ໄດ້. ໂດຍ. ເວົ້າງ່າຍໆຊະ. ເພາະວ່າທາງຍາດຕິພີ່ນ້ອງ ທາງແມ່ນ້ອງສາຍຟ້ານີ້ ເພິ່ນບໍ່ເຫັນດີແລ້ວ. ຖາມວ່າຜິດບໍ່ ເຈົ້າມາມັນບໍ່ຜິດ. ໄປໄດ້ແລ້ວເດີ ມີແຕ່ແລ້ວແຕ່ເຈົ້າ ເຮົາບໍ່ຮູ້ແນວຊິວ່າ. ແມ່ນແລ້ວ. ເຮົາຈັກຊິວ່າແນວໃດເນາະ. ບຸນທະວີກໍຢ່າສູ່ໄປຫຼິ້ນຫຼາຍ ຈົນວ່າ ໄປຈົນນອນວັນສັນຂາ ປະໃຫ້ແຕ່ນ້ອງນອນຄົນດຽວ. ບໍ່ມີ. ເອົາໄປຫຼິ້ນແລ້ວມັນມີບໍ່ລະ? ມີຫັ້ນແຫຼະ. ມີແລ້ວໄປ ຄັນມັນມີແລ້ວ. ຢູ່ເຮືອນຢູ່ຊານກວ່າຫຳເອີຍ ອ້າຍບໍ່ໄດ້ມາເລີຍ ແຮ່ງເປັນໄປທົ່ວທີບບາດ. ຄືແບບນີ້ແຫຼະນີ້ ຄືແບບແມ່ເຈົ້າເວົ້າ ໄປຢຽບຮອຍຜູ້ຮ້າຍ ເຈົ້າໄປຫຼິ້ນນະ ເຂົາຈັບນີ້ຖືວ່ານ້ອຍເຂົາກໍຈັບໄດ້. ໄປຢຽບໃນໃສ ຢູ່ໄປເຮືອນແມ່ເຖົ້າ. ໄປເຮືອນແມ່ເຖົ້າກໍຕາມ ບັດມັນດຶກມັນດື່ນຫັ້ນນະ ເຮົາບໍ່ນີ້ ເວົ້າງ່າຍໆ ມີຜູ້ລັກມົກຈົກພໍ ເຫັນແຕ່ໝໍນີ້ແຫຼະຍ່າງກ້າຢູ່ວ່າ. ໂອ້ ຍ່າງກ້າກໍຈັບ ຈັບໄດ້ເຮີ້ຍ. ລະບຽບມັນແບບນັ້ນໄດ໋. ເຂົາເອົາໄປສືບສວນຊິກ່ອນ. ເພິ່ນເອົາໄປສືບສວນ ແມ່ນບໍ່ແມ່ນກໍແນວມັນ. ຊິໄປໃສ ໄປຫາກໍນອນເຮືອນ. ໂດຍ. ເຮົາຄ່ອຍບອກໄດ້ແຕ່ຜູ້ຮູ້ ສອນໄດ້ແຕ່ຜູ້ຟັງຫັ້ນແຫຼະ. ໂດຍ. ຜູ້ບໍ່ຟັງກໍບອກບໍ່ໄດ້ຄືເກົ່າຫັ້ນແຫຼະເນາະ. ມີແຕ່ສູ້ໆເດີອ້າຍຫົງເດີ. ໂດຍ. ເຮົາກໍບໍ່ໄດ້ຢູ່ຂ້າງໃຜ ແລະກໍບໍ່ໄດ້ເຂົ້າຂ້າງໃຜເດີ. ເຮົາກໍມາຟັງຕາມເນື້ອຜ້າເດີ. ກະຖ້າວ່າສາຍຟ້າຢາກມາຢ້ຽມມາຢາມຈັກເລັກຈັກນ້ອຍ ແລ້ວກໍເມືອເຈົ້າບັດນີ້ ເພິ່ນບໍ່ໃຫ້ມາເດ້. ຫຼືວ່າແນວໃດ ເຮົາກໍບໍ່ຮູ້ຈັ່ງຊິວ່າ. ບໍ່ມີແຕ່ເຈົ້າເນາະ ມາກໍໄດ້ແຕ່ທາງຫັ້ນແຫຼະ. ໂດຍ. ເຮັດແນວໃດ ຍາດຕິພີ່ນ້ອງເພິ່ນຢູ່ແຖວນີ້ກໍບໍ່ໃຫ້ມາເລີຍແຫຼະ. ຫຼືວ່າແນວໃດກໍຈັ່ງວ່າກັນພີ່ນ້ອງເອີຍເນາະ. ບັດນີ້ກໍບໍ່ຈັກຄວາມຊິວ່າເດີພີ່ນ້ອງເດີ. ໄປຢູ່ດີມີແຮງເດີ ໝົດທຸກຜູ້ທຸກຄົນ. ເອົາກັນກັບພໍ່ໃໝ່ນີ້ ເຂົາຮ້ອງເຂົາຂໍຂ້າງໃນບໍ່ ສາຍຟ້າ? ເຈົ້າບອກຂ້ອຍຕົງໆດູ. ຍັງ. ຄືວ່າຜູ້ເຂີຍຜູ້ນີ້ ຄືວ່າມີສິດກະເດະກະເດາະແທ້ຊັ້ນລະ. ຈັ່ງວ່າເຮົາກໍບໍ່ຮູ້. ໂຍ ວ່າບໍ່ໄດ້ຮ້ອງໄດ້ຂໍ ໂທຫາລຸງກໍລຸງພ້ອມໂລດວ່າ. ຈັ່ງວ່າເຮົາກໍບໍ່ຮູ້ແຫຼະ. ເຈົ້ານັ້ນແຫຼະ ຂ້ອຍຈຶ່ງຖາມນະ. ກໍຄິດກະເດະກະເດາະແທ້. ໄປຢູ່ດີມີແຮງເດີ ໝົດທຸກຜູ້ທຸກຄົນເດີ. ຈັກຊ່ຳບໍ່ເດ້? ຄຳຫັ້ນນະ ພໍ່ໃໝ່ເອົາມາໃຫ້ລູກຊ່ຳບໍ່ເດ້? ໄປພີ່ນ້ອງເອີຍ ຢູ່ດີມີແຮງໝົດທຸກຜູ້ທຸກຄົນເດີເນາະ. ໄປ ໄປພີ່ນ້ອງເອີຍ ບ່າວນິວຂໍໂຕລ່ຳລາກ່ອນ ດຽວພົບພໍ້ກັນໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ.